ສະບາຍດີ, ຕ້ອນຮັບເຂົ້າສູ່ຊ່ອງ Excel for Fun ກັບຄລິບຄວາມແຕກຕ່າງລະຫວ່າງ VLOOKUP ແລ້ວກໍ HLOOKUP. ຄິດວ່າຫຼາຍຄົນໜ້າຈະຮູ້ຈັກສອງສູດນີ້, ບາງຄົນໜ້າຈະຮູ້ແຕ່ VLOOKUP ແລ້ວກໍບາງຄົນບໍ່ຮູ້ວ່າທັງສອງສູດນີ້ແມ່ນສູດຫຍັງ. ມື້ນີ້ກໍເລີຍຈະມາເຮັດຄລິບແນະນຳວິທີການໃຊ້ງານ ພ້ອມກັບປຽບທຽບຄວາມແຕກຕ່າງທັງສອງສູດນີ້ໃຫ້ເບິ່ງ. ບອກເລີຍວ່າສອງສູດນີ້ຖ້າຮູ້ໄປແລ້ວ ເອົາໄປນຳໃຊ້ກັບວຽກໃນ Excel ຂອງເຈົ້າ ຈະເຮັດໃຫ້ວຽກໃນ Excel ຂອງເຈົ້ານະ ຈາກໜັກກາຍເປັນເບົາ, ຈາກແລ້ວຊ້າກາຍເປັນແລ້ວໄວ. ແຕ່ກ່ອນທີ່ຈະໄປເຂົ້າເນື້ອໃນ ຂໍກຳລັງໃຈເປັນຄົນລະໜຶ່ງໄລ ແຊ ຫຼື ຄອມເມັນກໍດີ ເພື່ອເປັນກຳລັງໃຈໃນການສ້າງຄລິບດີໆແນວນີ້ອອກມາອີກ. ແລະ ຖ້າໃຜທີ່ໃຫ້ກຳລັງໃຈກັນແລ້ວ ກໍມາເລີ່ມກັນເລີຍ. ກ່ອນອື່ນເລີຍ ເຮົາມາເຂົ້າໃຈຄວາມໝາຍສອງສູດນີ້ກ່ອນ. ສອງສູດນີ້ເປັນສູດຊອກຫາຂໍ້ມູນ. ຊອກຫາຂໍ້ມູນໂດຍມີຕົວອີງໃຫ້ມັນ. ຕົວຢ່າງເຊັ່ນ ໃນນີ້ຂ້ອຍມີ ID 01 02 03 ຖ້າຂ້ອຍປ້ອນໃສ່ 01 ຫຼື ເວົ້າອີກຄວາມໜຶ່ງກໍຄື ຖ້າຂ້ອຍປ້ອນ ID ລົງໄປ ໃຫ້ມັນດຶງຄ່າຕົວໃດອອກມາສະແດງ. ສົມມຸດວ່າຂ້ອຍປ້ອນ E002 ໄປ ໃຫ້ມັນດຶງຊື່ຂອງເຈົ້າຂອງລະຫັດຕົວນີ້ມາສະແດງແບບນີ້ນະ. ເຊິ່ງຊື່ເຈົ້າຂອງລະຫັດກໍຄືສົມບູນ. ເຮົາກໍຈະນຳໃຊ້ສູດໂຕ VLOOKUP ຫຼື HLOOKUP. ຖາມວ່າຕ່າງກັນບ່ອນໃດ? ຕ່າງກັນບ່ອນທີ່ວ່າຮູບແບບຂອງຕາຕະລາງ. ຄືບ້ານເຮົານິຍົມໃຊ້ຕາຕະລາງກັນແບບນີ້ເນາະ, ກໍຈະເປັນຫົວຂໍ້ແບບນີ້. ສະນັ້ນ ສູດທີ່ໃຊ້ໃນການ lookup ຕາຕະລາງໃນຮູບແບບນີ້ນະ ກໍຈະເປັນ VLOOKUP. ບ້ານເຮົາກໍເລີຍນິຍົມໃຊ້ VLOOKUP ແຕ່ HLOOKUP ຈະບໍ່ຄ່ອຍໃຊ້ງານກັນ. ຖ້າເຮົານຳໃຊ້ຕາຕະລາງອີກຮູບແບບໜຶ່ງຊອກຄ່າຫັ້ນນະ ເຮົາຈະໄດ້ນຳໃຊ້ HLOOKUP. ດຽວຂ້ອຍຈະຍົກຕົວຢ່າງໃຫ້ເບິ່ງ, ແຕ່ຕອນນີ້ເຮົາເອົາຂອງ VLOOKUP ກ່ອນ. ສົມມຸດຂ້ອຍມີຕາຕະລາງນີ້ເນາະ, ຄືຂ້ອຍເວົ້າເມື່ອກີ້ນີ້ວ່າ ຖ້າຂ້ອຍປ້ອນ ID ໃຫ້ສະແດງຊື່ເຈົ້າຂອງ ID ຂຶ້ນມາ, ໃຫ້ຄລິກໃສ່ຫ້ອງທີ່ເຈົ້າຕ້ອງການໃຫ້ມັນສະແດງຄ່າແບບໂອໂຕ້ຫັ້ນນະ, ໃສ່ຫ້ອງນັ້ນ ແລ້ວກໍຂຽນສູດໃສ່ຫ້ອງນັ້ນ. ຂ້ອຍຢາກໃຫ້ມັນສະແດງຢູ່ຫ້ອງຜົນ, ຂ້ອຍກໍຈະເທົ່າກັບ ແລ້ວກໍພິມ VLOOKUP ຂຶ້ນມາ, ດັບເບິນຄລິກ. ຕຳແໜ່ງຂໍ້ມູນທີໜຶ່ງທີ່ມັນຢາກໄດ້ກໍຄືວ່າ ຂໍ້ມູນທີ່ຈະໃຫ້ມັນໄປຊອກຫັ້ນນະ ແມ່ນຫຍັງ? ເຮົາກໍຄລິກໃສ່ຫ້ອງຄົ້ນຫານີ້ກ່ອນ, ຈາກນັ້ນກໍຈຸດ. ຕໍ່ມາ Table Array ຄືຂອບເຂດຕາຕະລາງທີ່ຈະໃຫ້ມັນໄປຊອກຫາຂໍ້ມູນ ແມ່ນຂອບເຂດຕາຕະລາງຕົວໃດ? ໃຫ້ລວບເອົາແບບນີ້ເລີຍ, ເອົາທັງໝົດເລີຍ ແລ້ວກໍຈຸດ. ຖັດມາ ມັນຈະຖາມວ່າ ໃຫ້ດຶງຂໍ້ມູນຈາກຄໍລັມໃດ? ໃນທີ່ນີ້ເຮົາຕ້ອງນັບ ເລີ່ມຈາກເຮົາຄິດລວມມາຫັ້ນນະ ແມ່ນຕົວໃດມັນໃຫ້ເລີ່ມນັບໜຶ່ງຕົວນັ້ນໄປ. ສົມມຸດວ່າຈະມີຕາຕະລາງຍາວແຫຼະ ແຕ່ວ່າເຈົ້າຂີດແຕ່ບາງສ່ວນຫັ້ນນະ, ໃຫ້ນັບແຕ່ສະເພາະສ່ວນທີ່ເຈົ້າຂີດໄປ. ໃນທີ່ນີ້ກໍ ໜຶ່ງ ສອງ ສາມ ສີ່ ເນາະ. ຈຸດທີ່ຂ້ອຍຢາກໃຫ້ມັນດຶງກໍຄືໂຕທີສອງ ນັ້ນກໍຄືຊື່, ຂ້ອຍກໍພິມໃສ່ວ່າສອງ ແລ້ວກໍຈຸດ. ຈະມີຂໍ້ຄວາມຕົວນີ້ໃຫ້ເລືອກ ຄືຂໍ້ຄວາມທີໜຶ່ງແມ່ນ ຫຼາຍກວ່າ ນ້ອຍກວ່າໄດ້ບໍ່ ກັບຂໍ້ຄວາມທີສອງທີ່ວ່າຕ້ອງຄືກັນເປະໆ. ຂ້ອຍກໍຈະເລືອກເປັນຂໍ້ຄວາມທີສອງ ຄືຕ້ອງຄືກັນເປະໆກ່ອນ ແລ້ວກໍປິດວົງເລັບ ເອັນເຕີ. ບໍ່ມີຫຍັງເກີດຂຶ້ນ ເພາະຂ້ອຍຍັງບໍ່ໄດ້ໃສ່ຄ່າ. ຂ້ອຍລອງພິມໄປວ່າ E002 ນີ້ ເຫັນບໍ່? ສົມບູນ. ແລ້ວຖ້າຂ້ອຍພິມເປັນ E01 ເບິ່ງ ນີ້ ເຫັນບໍ່? ຄ່າກໍຈະອອກມາແບບນີ້. ແລ້ວຂ້ອຍບໍ່ຢາກໃຫ້ສະແດງຊື່ ຢາກໃຫ້ສະແດງເງິນເດືອນເດ ໄດ້ຄືກັນ. ເຮົາກໍປ່ຽນຈາກຕົວເລກ ເລກສອງນີ້ ແຖວທີສອງເປັນສາມ ສີ່ ແຖວທີສີ່ແທນ ເອັນເຕີເດ ມັນກໍຈະດຶງເງິນເດືອນມາອອກແທນ. ມາຕໍ່ໃນສ່ວນຂອງ HLOOKUP ທີ່ຂ້ອຍບອກໄປວ່າຕາຕະລາງທີ່ HLOOKUP ຊອກຫາຂໍ້ມູນໄດ້ຫັ້ນນະ ເປັນຕາຕະລາງທີ່ບ້ານເຮົາບໍ່ຄ່ອຍນິຍົມໃຊ້ ນັ້ນກໍຄືຕາຕະລາງຮູບແບບແບບນີ້ ຈະໃສ່ເປັນເດືອນ ແລ້ວກໍຍອດຂາຍຕ່າງໆ ແບບຄ້າຍໆຄືຕາຕະລາງຈຸດຕັດກັນຫັ້ນນະ. ຄັນໃຜເຄີຍເຫັນຕາຕະລາງຂອງໂຕສັ້ນຂັ້ນ ໜ້າຈະພໍຄິດອອກ. ນີ້ຈະເປັນຮູບແບບນີ້ ຄືຈະມີການປຽບທຽບ ແລ້ວກໍຈຸດຕັດກັນຢູ່ບ່ອນໃດໃຫ້ດຶງຄ່າຕົວນັ້ນອອກມາ. ໃນທີ່ນີ້ເຮົາຈະນຳໃຊ້ເປັນ HLOOKUP ກໍເທົ່າກັບ HLOOKUP ຕົວນີ້ຂຶ້ນມາ ດັບເບິນຄລິກ ຄືເກົ່າ. ຈຸດທຳອິດທີ່ມັນຢາກໄດ້ແມ່ນຂໍ້ມູນຕົວນີ້ ເຮົາຄລິກໃສ່ແລ້ວກໍຈຸດ. Table Array ຂອບເຂດຕາຕະລາງ ລາກເລືອກຄືເກົ່າແບບນີ້ ຈາກນັ້ນກໍຈຸດ ແຕ່ເຮົາຈະສັງເກດວ່າຮອບນີ້ມັນຈະຖາມວ່າ Row Index Num ຢາກໃຫ້ດຶງຂໍ້ມູນຈາກຫ້ອງໃດ? ຕ່າງແລ້ວໄດ໋ບາດນີ້. ໃນທີ່ນີ້ ຂ້ອຍຍົກຕົວຢ່າງວ່າ ຂ້ອຍຢາກຮູ້ວ່າໃນເດືອນ 3 ຫັ້ນນະ ຍອດຂາຍໄດ້ເທົ່າໃດ? ໂດຍທີ່ວ່າເດືອນ 3 ໃນທີ່ນີ້ຂ້ອຍຈະເປັນຄົນພິມໃສ່ເອງ, ແຕ່ວ່າເຈົ້າໄປດຶງຍອດຂາຍມາໃຫ້ຂ້ອຍກໍພໍ. ຍອດຂາຍກໍນັບຕາມທີ່ເຮົາເລືອກ ກໍໜຶ່ງ ສອງ ກໍຈະຢູ່ແຖວທີສອງ ເຮົາກໍໃສ່ສອງ ແລ້ວຈຸດ ຄືເກົ່າ ຂ້ອຍຈະເລືອກເປັນຕ້ອງຄືກັນເປະໆ ແລ້ວກໍປິດວົງເລັບ Enter ບໍ່ມີຫຍັງເກີດຂຶ້ນ ຂ້ອຍພິມເດືອນ 3 ໄປ. ນີ້ ເພິ່ນກໍຈະບອກວ່າ ໃນເດືອນ 3 ຍອດຂາຍແມ່ນ 150 ແລ້ວຖ້າຂ້ອຍບອກວ່າເດືອນ 4 ເດ APR ຍອດຂາຍແມ່ນ 180 ຖ້າເດືອນ 1 ເດ 101 ເດ ເຫັນບໍ່ຄວາມແຕກຕ່າງມັນ? ພໍຈະຄິດພາບອອກບໍ່ວ່າມັນຕ່າງກັນແບບໃດ? ສະເຫຼີຍເລີຍຊະ. ຄວາມແຕກຕ່າງກໍຄື HLOOKUP ຈະຊອກຫາຂໍ້ມູນແນວນອນ. ສັງເກດມັນຈະຊອກຫາແຖວນີ້ແມ່ນບໍ່? ເພາະວ່າຂ້ອຍຈະໃຫ້ມັນຊອກຫາແຕ່ຍອດຂາຍ ສ່ວນເດືອນໃດນັ້ນ ດຽວຂ້ອຍບອກເອງວ່າໄປດຶງຄ່າຈາກເດືອນໃດ. ໃນຂະນະທີ່ VLOOKUP ຈະຊອກຫາຂໍ້ມູນເປັນລວງຕັ້ງ ຫຼືວ່າເປັນຄໍລັມ. ສັງເກດແມ່ນຂ້ອຍຈະພິມຄ່າຕາມແຖວໂຕນີ້ນີ້ ແນວນອນໂຕນີ້ ແລ້ວໃຫ້ມັນໄປດຶງຄ່າຈາກແຖວຕັ້ງຂອງອີກແຖວໜຶ່ງມາ ແບບນີ້ ເຫັນບໍ່? ຂ້ອຍບອກວ່າ ຄໍລັມທີສີ່ ໜຶ່ງ ສອງ ສາມ ສີ່ ມັນຈະມາດຶງຢູ່ໂຕນີ້. ສະຫຼຸບ VLOOKUP ແລະ HLOOKUP ຫັ້ນນະ ຊອກຫາຂໍ້ມູນໃນທິດທາງທີ່ແຕກຕ່າງກັນ, ເປັນສູດຊອກຫາຂໍ້ມູນຄືກັນ, ແຕ່ຈະຊອກຫາໃນທິດທາງທີ່ແຕກຕ່າງກັນ. ໂດຍນິຍາມຂອງມັນຄື VLOOKUP ຊອກຫາຂໍ້ມູນແນວຕັ້ງ, HLOOKUP ຊອກຫາຂໍ້ມູນແນວນອນ. ແນວຕັ້ງແນວໃດ? ກໍຕົວຢ່າງນີ້ ໂຕນີ້ເນາະ ID ແມ່ນໂຕທີ່ເຮົາຕັ້ງໄວ້, ສ່ວນຂໍ້ມູນທີ່ເຮົາຢາກໃຫ້ມັນຊອກແມ່ນຈະໄປແຕ່ລະຄໍລັມແບບນີ້ ຫຼືວ່າໄປທາງຂວາມືສະເໝີ, ມັນຈະບໍ່ກັບຫຼັງເດັດຂາດ. VLOOKUP ບໍ່ສາມາດຊອກຫາຂໍ້ມູນກັບຫຼັງໄດ້. ຕົວຢ່າງເຊັ່ນ ຂ້ອຍຊິປ້ອນຊື່ໃສ່ຫ້ອງຄົ້ນຫາເດີ ໃຫ້ໄປດຶງເງິນເດືອນມາສະແດງ, ມັນດຶງໄດ້. ແຕ່ຖ້າຂ້ອຍປ້ອນຊື່ໃຫ້ໄປດຶງ ID ມາສະແດງ, ມັນດຶງບໍ່ໄດ້. ນອກເສຍຈາກເຈົ້າຈະໄປເອົາສູດອື່ນມາຊ່ວຍ ຄືຄລິບກ່ອນທີ່ຂ້ອຍເຄີຍພາເຮັດໄດ້ຢູ່ ຈະເປັນໃນລັກສະນະແບບນີ້. ຂ້ອຍຈະຈື່ວ່າ VLOOKUP ດຶງຂໍ້ມູນໄປທາງຂວາແບບນີ້ເດ້ ມັນຈະມາທາງຂວາແບບນີ້ນະ. ສ່ວນ HLOOKUP ຈະດຶງຂໍ້ມູນແນວນອນເນາະ ໃນນິຍາມຂອງມັນ, ແຕ່ນິຍາມຂອງຂ້ອຍ ຄວາມເຂົ້າໃຈຂອງຂ້ອຍເອງນະ ຄືດຶງຂໍ້ມູນໄປດ້ານລຸ່ມ ນີ້ ຈະເປັນແບບນີ້ ຈະເປັນແຖວລົງມາແບບນີ້ ມັນຈະບໍ່ດຶງຍ້ອນຫຼັງ. ຄືແຕ່ລະເທື່ອ ຢ່າງເຊັ່ນ ຂ້ອຍບອກວ່າເດືອນ 1 ເນາະ ແລ້ວໃຫ້ຊອກຫາໂຕເຊວໃຫ້ຂ້ອຍແດ່ ມັນກໍຈະດຶງເອົາຂໍ້ມູນຂອງແຖວນີ້. ແຕ່ຖ້າຂ້ອຍປ່ຽນ ບໍ່ຢາກຊອກຫາເຊວ ຢາກຊອກຫາ expense ໂຕນີ້ແທນ ຂ້ອຍກໍປ່ຽນເປັນເລກ 2 ເລກ 3 ເນາະ. ນີ້ກໍຈະເປັນ expense ໂຕນີ້ ເປັນຄ່າຂອງໂຕ expense ແຖວນີ້ ແລ້ວຂ້ອຍມີແຕ່ປ່ຽນເດືອນຕາມນີ້. ແຕ່ຖ້າຂ້ອຍຢາກໃຫ້ມັນຊອກຫາຄ່າ profit ຂ້ອຍກໍປ່ຽນຈາກ 3 ເປັນ 4 ມັນກໍຈະລົງມາດຶງແຖວຂອງ profit ດ້ານລຸ່ມແບບນີ້ ເຫັນບໍ່? ມັນຈະເປັນຈຸດຕັດກັນຫັ້ນນະ. ຄຳຖາມທ້າຍຄລິບ ຈະມີສອງຕາຕະລາງ ລອງເບິ່ງ ລອງເບິ່ງວ່າໃນຄຳຖາມຂອງຂ້ອຍນີ້ ສູດຈະອອກມາເປັນແບບໃດ. ແຕ່ລະຄົນຮູ້ວິທີການຂຽນສູດແລ້ວເນາະ ວ່າເຮົາຂຽນກັນແບບໃດ. ລອງພິມໃສ່ຄອມພິວເຕີເບິ່ງ ຫຼືວ່າຖ້າໃຜທີ່ແບບຈື່ແລ້ວກໍສາມາດພິມຄອມເມັນມາໄດ້ເລີຍ. ໃຜທີ່ຍັງບໍ່ຈື່ ພິມໃສ່ຄອມພິວເຕີ ກັອບປີ້ ແລ້ວກໍເພສລົງຄອມເມັນມາໃຫ້ຂ້ອຍເບິ່ງວ່າ ແຕ່ລະຄົນເຮັດຖືກແລ້ວຫຼືຍັງ ແລ້ວດຽວຂ້ອຍຈະມາຕອບແຕ່ລະຄອມເມັນວ່າຖືກຜິດບ່ອນໃດ. ໂດຍທີ່ຂໍ້ທີໜຶ່ງ ຕາຕະລາງທີໜຶ່ງ ຖ້າຄົ້ນຫາກໍຄືຫ້ອງນີ້ເນາະ ເທົ່າກັບ amount ໃຫ້ສະແດງຜົນຂອງ price ອອກມາ. ໂຕນີ້ແມ່ນ ຖ້າຄົ້ນຫາເທົ່າກັບ APR ໃຫ້ສະແດງຜົນຂອງ expense ອອກມາ. ກໍ ປະມານນີ້ເນາະ ສຳລັບຄລິບນີ້. ຖ້າໃຜທີ່ຮູ້ສຶກວ່າຄລິບນີ້ດີ ມີປະໂຫຍດ ຢ່າລືມກົດໄລ ແຊ ຫຼື ຄອມເມັນມາບອກກັນແດ່. ກ່ອນຈາກກັນໃນມື້ນີ້ ຄຶດຫາ Word Excel ຄຶດຫາ Excel for Fun. ສຳລັບຄລິບນີ້ຂໍຈົບພຽງເທົ່ານີ້.